ສະບາຍດີທຸກຄົນ ສະບາຍດີຮອບຄ່ຳ. ເມື່ອກີ້ນີ້ເມເກີນໄປຕະຫຼາດມາ ເມເກີນໄປຕະຫຼາດມາເມື່ອກີ້ນີ້ແຫຼະ ເລີຍໄດ້ເບີເກີມາ. ເບີເກີຊິເປັນເບີເກີ ແຊລມອນເບີເກີຫັ້ນນະທຸກຄົນ. ແຕ່ວ່າເມເກີນບໍ່ໄດ້ເຮັດເອງເດີ ເມເກີນຊື້ເຂົາເຈົ້າມາ ຊື້ມາແຕ່ຕະຫຼາດຫັ້ນແຫຼະ ແວະຕະຫຼາດເມື່ອກີ້ນີ້ ໄປທຸລະມາ. ເປັນຕາແຊບຢູ່ ແຕ່ວ່າເມເກີນກໍບໍ່ທັນໄດ້ເຄີຍລອງ ຊິລອງອົບເບິ່ງວ່າ ອົບອອກມາແລ້ວໜ້າຕາເພິ່ນຊິມີລົດຊາດແຊບບໍ່. ເຮົາສາມາດເອົາມາເຮັດເປັນແຮມເບີເກີຫັ້ນນະທຸກຄົນ. ຖ້າວ່າຜູ້ໃດມັກກິນແຮມເບີເກີ ກໍສາມາດເອົາຂະໜົມປັງມາເຮັດ. ຢູ່ໃນນີ້ເຂົາເຈົ້າຊິເຮັດສຳເລັດຮູບເບິດທຸກຢ່າງລະ ແລ້ວກະຊິມີສອງເຟລເວີທີ່ເມເກີນຊື້ມານະ ສອງແບບ. ໂຕນີ້ນະຊິເປັນແຄຣນເບີຣີ ໂກກອນໂຊລາ ບໍ່ເຂົ້າໃຈວ່າແມ່ນຫຍັງ ອອແທນຕິກແຊລມອນເບີເກີ. ອັນນີ້ນະ ເຂົາເຈົ້າບອກວ່າໃຫ້ອົບປະມານ 15 ຫາ 17 ນາທີວ່າຊັ້ນ. ກະມາລອງເບິ່ງວ່າ ຫຼັງຈາກທີ່ເມເກີນອົບແລ້ວຫັ້ນນະ ເພິ່ນຊິໜ້າຕາອອກມາເປັນຕາແຊບປະມານໃດ. ແຕ່ວ່າເຂົາເຈົ້າກໍເຮັດດີເດ້ທຸກຄົນ ເຫັນເດ້ ເຂົາເຈົ້າກໍເຮັດດີຢູ່ເດ້ ເຮັດກ້ອນງາມດີຢູ່. ງ່າຍເນາະ ສະໄໝນີ້ງ່າຍໆ ເຮົາບໍ່ຕ້ອງມາເສຍເວລາ ຄືເຮົາບໍ່ຕ້ອງມາເສຍເວລາເຮັດ. ແຕ່ຖ້າວ່າຜູ້ໃດມີເວລາກໍສາມາດເຮັດໄດ້ຫັ້ນແຫຼະທຸກຄົນ. ແຕ່ວ່າສຳລັບຄົນທີ່ວ່າເວລາບໍ່ຫຼາຍ ແລ້ວກໍຟ້າວ ຫຼືວ່າມີເວລາທີ່ຈຳກັດຫັ້ນນະ ກໍສາມາດໄປຊື້ແບບນີ້ສຳເລັດຮູບມາ. ແຊລມອນເບີເກີ ອັນແຊລມອນເບີເກີໂຕນີ້ນະທຸກຄົນ ບໍ່ແມ່ນແຕ່ວ່າເອົາມາເຮັດເບີເກີໄດ໋ ເຮົາເຮັດເປັນສະຫຼັດແຊລມອນເບີເກີກໍໄດ້. ກໍຄືເຮົາສາມາດຕົບແຕ່ງໜ້າຈານ ຊື້ຜັກຕາມທີ່ວ່າເຮົາຕ້ອງການ ທີ່ວ່າເຮົາມັກຫັ້ນນະທຸກຄົນ. ແລ້ວເຮົາກໍຊື້ນ້ຳສະຫຼັດເດຣສຊິງມາໂຮຍໃສ່ຜັກ ແລະ ເຮົາກໍເອົາແຊລມອນເບີເກີນີ້ໄປວາງໃສ່ ກໍເປັນສະຫຼັດເບີເກີໄດ້ທຸກຄົນ. ອາຮະ ອັນນັ້ນ ເປັນຕາແຊບນະ ເປັນຕາແຊບຢູ່. ດຽວເມເກີນຂໍອະນຸຍາດຖ່າຍຮູບກ່ອນເດີ ເອົາໄວ້ເປັນອັນແຄັບເຈີ ເວລາອັນຊິເຮັດທຳເນວນະທຸກຄົນ. ເປັນຕາແຊບບໍ່? ຖ່າຍຮູບແປັບໜຶ່ງ ຂໍອະນຸຍາດ. ຫອມ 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 ຄືຊິແມ່ນອອກລົດຊາດຫວານໆ ທຸກຄົນ. ເມເກີນວ່າຕ້ອງມີລົດຊາດຫວານໆ ປົນແດ່ຈັກໜ່ອຍ ເພາະວ່າຄວາມຫວານນີ້ຊິອອກມາຈາກ ຄວາມຫວານນີ້ຊິໄດ້ອອກມາຈາກອັນແຄຣນເບີຣີແຫ້ງນີ້ນະ ທີ່ວ່າເຂົາເຈົ້າໃສ່ນີ້ນະ ເພາະວ່າເຂົາເຈົ້າໃສ່ແຄຣນເບີຣີແຫ້ງ ແລ້ວກໍໃສ່ຊີສ ຊິມີລົດຊາດມັນໆ ຫວານໆ ນົວໆ ແລ້ວກໍຊິຫອມນີ້ນະ. ເຂົາເຈົ້າໃສ່ອັນໃບຂຽວໆ ບໍ່ແນ່ໃຈວ່າເປັນຜັກຊີ ຫຼືວ່າພາສລີ ພາສລີຊັອບ ບໍ່ຄືອີ່ຫຍັງ ມັນເປັນອັນສະໝຸນໄພທີ່ເຂົາເຈົ້າ ອັນໄອເດຍເຂົາເຈົ້າຫັ້ນລະໄປ ເອົາງ່າຍໆ. ແຕ່ວ່າເຮົາກິນຢ່າງດຽວ ເຂົາເຈົ້າບອກວ່າຢູ່ໃນແພັກເກັດຫັ້ນນະ ຢູ່ໃນແພັກເກັດຫັ້ນນະ ເພິ່ນບອກວ່າອົບປະມານ 15 ຫາ 17 ນາທີ. ດຽວເມເກີນຊິລອງອົບປະມານ 17 ນາທີເບິ່ງ ແລ້ວກໍຊິໝັ່ນຕວດເຊັກເບິ່ງ ຖ້າວ່າຍັງບໍ່ພໍໃຈກໍຊິອົບຕໍ່. ສຳລັບໂຕນີ້ ສຳລັບໂຕນີ້ຊິເປັນບາຊິຕາ ບາຊິຕາ ອອແທນຕິກແຊລມອນເບີເກີຄືກັນ. ແຕ່ວ່າຄວາມໝາຍໂຕນີ້ເມເກີນບໍ່ເຂົ້າໃຈດອກ ຮູ້ແຕ່ວ່າເປັນແຊລມອນເບີເກີແຫຼະ. ລາຄາຊິຕົກຢູ່ແພັກໜຶ່ງ 7 ດອນທຸກຄົນ. ແພັກໜຶ່ງມີຢູ່ສອງກ້ອນ ແພັກໜຶ່ງມີຢູ່ສອງກ້ອນເບີເກີໃນລາຄາ 7 ດອນ ກໍຖືວ່າຄຸ້ມຄ່າເດ້ທຸກຄົນ. ເພາະວ່າ ຄືຈັ່ງທຸກຄົນຮູ້ຫັ້ນແຫຼະ ແຊລມອນເພິ່ນກໍລາຄາແພງເນາະ ອອແກນິກແຊລມອນນະ ພາວໜຶ່ງປະມານ 17 ດອນພຸ້ນນະ ທີ່ແມ່ເກີນເຫັນແວບໆນະ. ບັດທີນີ້ອັນນີ້ເຂົາເຈົ້າມາປະສົມໃສ່ຊີຊະນິງ ໃສ່ສະໝຸນໄພໃຫ້ເຮົາເປັນທີ່ລຽບຮ້ອຍ ພຽງແຄ່ເຮົາມາທຳການອົບ ແລ້ວກໍພ້ອມເສີບຫັ້ນນະ. ສຳລັບແມ່ເກີນ ແມ່ເກີນວ່າສະດວກສະບາຍສຳລັບຄົນທີ່ບໍ່ມີເວລາຫຼາຍ ຫຼື ຄົນທີ່ທຳງານຫ້າມື້ຕໍ່ອາທິດ. ໂຕນີ້ນີ້ ໂຕນີ້ມີຊີດຫຼາຍ. ໂຕນີ້ເຂົາເຈົ້າໃສ່ຊີດເປັນ shredded cheese shredded cheese ເຂົາເຈົ້າໃສ່ຢູ່ໃນກ້ອນນີ້ ກ້ອນແຊລມອນໂຕນີ້ນະ. ສັງເກດເບິ່ງວ່າເຂົາເຈົ້າໃສ່ຜັກສີຂຽວ ບໍ່ໝັ້ນໃຈວ່າພາສລີ ຫຼື ອີ່ຫຍັງ ເບຊິວບໍ ແຕ່ເຂົາເຈົ້າໃສ່ນີ້ມີ tomato yellow onion cheese ຜັກນີ້ບໍ່ແນ່ໃຈ ເພາະວ່າເຂົາເຈົ້າປັ່ນຫຍາບ ແລະ ບໍ່ແນ່ໃຈຫັ້ນນະວ່າເປັນຜັກໃດ. ແຕ່ຄັນໃຫ້ເດົາກໍຊິແມ່ນພາສລີ ແມ່ເກີນວ່າ ຄັນໃຫ້ແມ່ເກີນເດົາໄດ໋. ຫັ້ນແຫຼະທຸກຄົນ ກໍເປັນຕາແຊບເດ້ລະ ສົດໆພ້ອມ ເຂົາເຈົ້າເຮັດສົດໆໄດ໋ ຕະຫຼາດນີ້ນະ. ແປງກ່ອນ ເຂົາເຈົ້າເຮັດສົດໆ ສົດໃໝ່ ສົດໃໝ່ເລີຍນີ້. ຫຼັງຈາກອົບແລ້ວມັນກໍຊິເປັນຕາແຊບບໍ່ນໍ? ດຽວມື້ອື່ນແມ່ເກີນຊິເອົາໄປກິນການນຳກ້ອນໜຶ່ງ ຊິເຮັດເປັນສະຫຼັດ. ແປງກ່ອນ ອະນຸຍາດແປງ. ແປງກ້ອນໃຫ້ເພິ່ນໄດ້ເປັນເຊບເບີເກີນະທຸກຄົນ. ເພິ່ນແລ້ວເພິ່ນກໍໄດ້. ຈິງໆແລ້ວແມ່ເກີນກໍມີເຄື່ອງເຮັດເບີເກີໄດ໋ ເຮັດເບີເກີເນື້ອ ເບີເກີປາອີ່ຫຍັງຊີ້ ແມ່ເກີນກໍເຮັດໄດ້ ເພາະວ່າແມ່ເກີນຊື້ອຸປະກອນມາເດ້ ອຸປະກອນຕໍ່ປັ່ນເນື້ອນະ. ແລະກະປະມານນີ້ທຸກຄົນ ແມ່ເກີນໄດ້ສອງ ສີ່ ຫົກ ໄດ້ຢູ່ຫົກກ້ອນ ເພາະວ່າແມ່ເກີນຊື້ມາສາມແພັກຫັ້ນນະທຸກຄົນ ແພັກໜຶ່ງຊິມີຢູ່ສອງກ້ອນ ກໍໄດ້ຢູ່ຫົກກ້ອນ ໄດ້ຫົກອໍເດີ ກິນໄດ້ຫົກເທື່ອ. ຄັນຜູ້ໃດກິນເຊົ້າແລງກໍໄດ້ສາມມື້ ກິນໄດ້ສາມມື້ ແຕ່ສອງກ້ອນ 7 ຫຼຽນ ກໍຖືວ່າບໍ່ແບດ ຖືວ່າລາຄາບໍ່ແບດຫຼາຍທຸກຄົນ ເພາະວ່າປັດຈຸບັນນີ້ອີ່ຫຍັງກໍແພງເນາະ ທຸກຢ່າງແພງ ຂອງກໍຂຶ້ນລາຄາ ແລະ ຮີດໂອເວັນຮຽບຮ້ອຍແລ້ວ 350 ອົງສາທຸກຄົນ. ດຽວແມ່ເກີນຂໍອະນຸຍາດລ້າງມືແປັບໜຶ່ງກ່ອນ ດຽວແມ່ເກີນຊິໃຫ້ເບິ່ງຕອນແມ່ເກີນເອົາໄປໃສ່ຕູ້ອົບ ຕູ້ອົບກະເປີດໄຟໄວ້ 350 ອົງສາ ແລ້ວແມ່ເກີນຊິອົບປະມານ 17 ນາທີ ຄືຈັ່ງເຂົາເຈົ້າວ່ານັ້ນແຫຼະ. ໃສ່ຊັ້ນໃດດີ? ໃສ່ຊັ້ນນີ້ບໍ? ມັນຊິວິດບໍ່? ໂຕນີ້ມັນສັ້ນບໍ່ໄດ້ ຕ້ອງໄດ້ໃສ່ໂຕນີ້ ໄດ້ໃສ່ຊັ້ນເທິງ ພໍດີເປະ. ນັ້ນແຫຼະທຸກຄົນ ເອົາເປັນວ່າຄລິບວິດີໂອນີ້ ກໍມາຕິດຕາມເບິ່ງນຳແມ່ເກີນວ່າອີກ 17 ນາທີ ໜ້າຕາເບີເກີຊິອອກມາເປັນແນວໃດນັ້ນ ຊິເປັນຕາແຊບຄືຈັ່ງເຂົາເຈົ້າວ່າບໍ່? ເພາະວ່າເຂົາເຈົ້າວ່າແຊບຫັ້ນນະ ແມ່ເກີນເລີຍຢາກລອງ ກໍຍັງບໍ່ທັນເຄີຍກິນ. ແລ້ວບັດທີນີ້ກໍມາຕິດຕາມຮັບຊົມຕອນທີ່ວ່າເບີເກີສຸກເນາະທຸກຄົນເນາະ. ອີກປະມານ 17 ນາທີ ແມ່ເກີນຊິກັບມາເຊັກໂອເວັນເບິ່ງວ່າ ແມ່ເກີນພໍໃຈໃນໜ້າຕາ ເພາະວ່າແມ່ເກີນບໍ່ຢາກໃຫ້ເພິ່ນແຫ້ງເກີນໄປ ແລ້ວກໍບໍ່ຢາກໃຫ້ເພິ່ນດິບຫັ້ນນະ ເພາະວ່າເນາະ ເຮົາບໍ່ຢາກກິນແນວດິບຫັ້ນນະ ບໍ່ຢາກກິນປາດິບຫັ້ນນະ. ກະເອົາເປັນວ່າອີກ 17 ນາທີ ແມ່ເກີນຊິຖ່າຍໃຫ້ທຸກຄົນເບິ່ງຕອນທີ່ວ່າເພິ່ນສຸກໄດ້ທີ່ແລ້ວ. ກະສຳລັບວ່າເພິ່ນຊິສຸກອອກມາພໍດີເປະ 17 ນາທີບໍ່ ອັນນີ້ແມ່ເກີນກະລໍລຸ້ນ ເພາະວ່າເຮົາບໍ່ແນ່ໃຈ ເພາະວ່າແມ່ເກີນປົກກະຕິນະ ຊິອົບ ຊິອົບຢູ່ປະມານ 20 25 ພຸ້ນໃດ໋ ຄັນແມ່ເກີ້ນອົບປາ ຫຼືວ່າອົບຢ່າງອື່ນຫັ້ນນະ. ແຕ່ອັນນີ້ຍັງບໍ່ທັນເຄີຍອົບ ເຂົາເຈົ້າ ຢູ່ໃນແພັກເກັດ ເຂົາເຈົ້າບອກວ່າ 17 ນາທີ. ດຽວກະມາຕິດຕາມຮັບຊົມຕອນທີ່ວ່າເພິ່ນສຸກເນາະທຸກຄົນເນາະ. ສຳລັບຕອນນີ້ເຮົາກໍຂໍພັກເບກໄວ້ກ່ອນ ດຽວມາເຈີກັນອີກ 17 ນາທີ ດຽວແມ່ເກີ້ນຊິຖ່າຍໃຫ້ເບິ່ງວ່າເພິ່ນຊິອອກມາເປັນໜ້າຕາແນວໃດນັ້ນ ກະຕິດຕາມຮັບຊົມເນາະ ຕອນຕໍ່ໄປເນາະທຸກຄົນເນາະ. ນີ້ກະໜ້າຕາກະຊິໄດ້ປະມານນີ້ທຸກຄົນ. ສຳລັບເບີເກີເຮົາກະໄດ້ສຸກເປັນທີ່ລຽບຮ້ອຍແລ້ວ ຫອມໆ. ໜ້າຕາເພິ່ນກະຊິອອກມາປະມານນີ້ທຸກຄົນ. ດຽວແມ່ເກີ້ນຂໍອະນຸຍາດ ແຄ່ແມ່ເກີ້ນຊິແຊະເບິ່ງຊື່ໆ ແຕ່ວ່າຊິບໍ່ທັນອັນຕ້ອງເພິ່ນເດີທຸກຄົນເດີ. ຕ້ອງບໍ່ທັນໄດ້ ຕ້ອງປ່ອຍໃຫ້ເພິ່ນແຫ້ງ ປ່ອຍໃຫ້ເພິ່ນອັນນັ້ນກ່ອນ ກະຊິໄດ້ປະມານນີ້ທຸກຄົນ. ເພາະວ່າແມ່ເກີ້ນອົບໄປປະມານ ຢູ່ໃນແພັກເກັດເຂົາເຈົ້າບອກ 17 ນາທີແມ່ນບໍ່? ແມ່ເກີ້ນນະອົບໄປປະມານ ອູ້ ດົນເດ້ 27 10 27 30 ປາຍນາທີທຸກຄົນ. ກະແມ່ເກີ້ນກະຊິ ກະຖືວ່າໄດ້ລະທຸກຄົນ. ກະເອົາເປັນວ່າສຸກເປັນທີ່ຮຽບຮ້ອຍແລ້ວ ຫອມເປັນຕາແຊບຢູ່. ກະສຳລັບຄລິບນີ້ ດຽວແມ່ເກີ້ນຂໍອະນຸຍາດຖ່າຍຄລິບອີກກ່ອນ ເພື່ອໄວ້ອັນທຳເນວ. ກະເອົາເປັນວ່າຄລິບວິດີໂອນີ້ແມ່ເກີ້ນກໍຂໍຝາກໄວ້ພຽງສ່ຳນີ້ເນາະ. ສຳລັບມື້ນີ້ແມ່ເກີ້ນກະຂໍລາໄປກ່ອນ. ກ່ອນຊິຈາກກັນໄປ ແມ່ເກີ້ນກໍຝາກກົດໄລ້ ຝາກໃຫ້ທຸກຄົນກົດແຊ ແລະກະທີ່ສຳຄັນຢ່າລືມກົດກະດິ່ງແຈ້ງເຕືອນ ເພື່ອຊິບໍ່ໄດ້ພາດຄລິບໃໝ່ໆຕໍ່ໆໄປຂອງແມ່ເກີ້ນເນາະ. ສຳລັບຄລິບວິດີໂອນີ້ ມື້ນີ້ແມ່ເກີ້ນກໍຂໍອະນຸຍາດລາໄປກ່ອນ. ພົບກັບແມ່ເກີ້ນໃໝ່ໃນຄລິບວິດີໂອໜ້າ. ສະບາຍດີ.